ສຸມໄຟໃສ່ແລ້ວຄວັນຂຶ້ນຄັກພີ່ນ້ອງ. ສົງໄສຕິດນຳແດ່ແຫຼະທາງໃນນີ້ ແບບມັນເລີ່ມຕິດແດ່ແລ້ວພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເນາະ. ນີ້ກະຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງເນາະ. ມື້ນີ້ຊິມາເຜົາຖ່ານເນາະພີ່ນ້ອງ ຕັດໄມ້ເຜົາຖ່ານ ຕັດໄວ້ແຕ່ເຫິງແລ້ວໄມ້ເນາະ. ແຕ່ວ່າມື້ນີ້ເຮົາກະມາຕັດຈຽນ ຊິເອົາເຂົ້າເຕົາເນາະ ເອົາອັນນັ້ນ ຜຸຍເນາະ ຫຼືວ່າຖັງ 200 ລິດຫັ້ນເນາະພີ່ນ້ອງ ທີ່ຊື້ມາແຕ່ຝັ່ງໄທຫັ້ນເນາະ ທີ່ໃຫ້ພີ່ຕໍ່ຊື້ມາໃຫ້. ດຽວມາເບິ່ງມາຊົມກັນເນາະພີ່ນ້ອງ. ໄມ້ເຮົາກໍຊິເຜົາ ກໍຈັກໄມ້ອີ່ຫຍັງເນາະພີ່ນ້ອງ ຈັກຕົ້ນອີ່ຫຍັງບໍ່ຮູ້ເນາະ. ດຽວຕັດຈຽນເອົາແຖວນີ້ເນາະ ເດໃສ່ອັນນີ້ຕັດພີ່ນ້ອງ ເດຈັກຕັດຫຍ້າເນາະ ຖອດໂຕຕັດຫຍ້າອອກ ເອົາໂຕນີ້ໃສ່ແທນ ຕັດໄດ້ສະບາຍພີ່ນ້ອງ ຄັກອີ່ຫຼີ. ຕົ້ນໃຫຍ່ໆນີ້ກໍຕັດໄດ້ຈັ່ງຊີ້ ກໍພໍດີໄດ້ການເລີຍ ພວກເຮົາກໍເລີຍວ່າຊິເຜົາຖ່ານເນາະ. ໂອ້ ຂ້ອຍຕັດໃບບັກຫຼາຍໆໜຶ່ງພີ່ນ້ອງ ປ່າແຖວນັ້ນເນາະ ຕົ້ນແກ່ ກົກແກ່ ກົກຫຍັງ ຕັດໃບເບິດ ຕັດມັນລົງໃບເນາະ ໃຫ້ມັນອັນນັ້ນ ໃຫ້ມັນຕາຍວ່າຊັ້ນຊະ ໃຫ້ມັນຈັ່ງຊິເຜົາຕິດງ່າຍ. ອັນນີ້ກໍບໍ່ທັນຕາຍປານໃດດອກພີ່ນ້ອງ ຕັດເປັນທ່ອນເປັນທ່ອນແນວນີ້ເນາະ. ດຽວຈະຂົນໃສ່ຊາເລັງເນາະ ໃສ່ຊາເລັງເອົາໄປໃສ່ເຕົາ ພໍດີເຕັມລົດຊາເລັງໜຶ່ງພີ່ນ້ອງເອີຍ ຄືຊິພໍເນາະ ເຕົາໜຶ່ງ ຖັງໜຶ່ງ ໂອ້ ໜັກເຕີບເລີຍ. ຢູ່ນາເຜົາເຂົ້າພີ່ນ້ອງເອີຍ ເຜົາຢ້ານງົວມາກິນເຂົ້າເນາະ ແຕ່ລະມື້ຢູ່ແຕ່ນານີ້ແຫຼະ ຕື່ນແຕ່ເດິກໆພຸ້ນໃດ ຍາມມື້ເຊົ້າກະ ຍາມມື້ແລງກະຈົນຄ່ຳຈັ່ງໄດ້ເມືອເນາະ. ເພາະເຮົາຫວ່ານແຕ່ຫົວປີແດ່ ຫວ່ານກ່ອນໝູ່ເດ້ ເຕົາເຮົາພີ່ນ້ອງ. ນີ້ ນີ້ຄ່ອຍຂຸດໃສ່ ນີ້ ເຮົາຊິດັງໄຟໃສ່ກອງມັນເນາະ. ນີ້ ຊິເຕັມຖັງນີ້ເນາະ ເຕັມຖັງນີ້ຊິໄດ້ຢູ່ສອບໜຶ່ງ ສອບປາຍເນາະພີ່ນ້ອງ ສອບເຄິ່ງນີ້ ຕາມທີ່ເຄີຍເຜົາເນາະ. ມັນກະປະຢັດອັນນັ້ນ ຄ່າໃຊ້ຈ່າຍ ຄ່າຊື້ຖ່ານນີ້ເນາະພີ່ນ້ອງ. ກໍວ່າຊິເຜົາ ອີກຢ່າງໜຶ່ງເຮົາກະມານາເຜົານາຊື່ໆນະພີ່ນ້ອງ ມັນບໍ່ມີວຽກເນາະ ກໍເລີຍຊິເຜົາພໍໄດ້ໃຊ້. ແຕ່ກໍຕົ້ນໄມ້ມັນກໍຫຼາຍແຖວໜ້ານີ້ ຕັດພື້ນມັນຫຼາຍວ່າຊັ້ນຊະພີ່ນ້ອງ. ນີ້ແຫຼະ ຄືຈັ່ງຊີ້ແລ້ວນີ້ ເຜົາໄດ້ເບິດເລີຍນີ້ ນີ້ຂ້ອຍຕັດລົງ ຕັດຈຽນຄືກົກມ່ວງຈັ່ງຊີ້ ຕັດລົງ ເຜົາຖ່ານເບິດນີ້ ຊິເຜົາຖ່ານເບິດພີ່ນ້ອງ. ມັນງ່າມັນຫຼາຍ ຕົວໃດຕ່ຳໆ ຂ້ອຍຊິຕັດຈຽນມັນລົງ ແລ້ວກໍຊິເຜົາຖ່ານບາດນີ້ ກໍຊິໄດ້ຫຼາຍເຕົາຢູ່ເນາະພີ່ນ້ອງ. ໂອ້ ແຖວປ່າໂຊນນັ້ນແຮງຄັກ ຕົ້ນແກ່ຂ້ອຍຕັດມື້ວານນີ້ ກໍຍັງຊິໄປຕັດເລື້ອຍໆຢູ່ ໃຫ້ມັນແປນເນາະພີ່ນ້ອງ. ຕົວໃດມັນງາມ ມັນອັນນີ້ກໍແມ່ນເຮັດຮົ້ວ ເຮັດຫຼັກຮົ້ວພີ່ນ້ອງ. ຕົວນັ້ນບໍ່ງາມບໍ່ ນີ້ກໍແມ່ນຕັດເຮັດເຜົາຖ່ານເນາະ ແບບບໍ່ຖິ້ມວ່າຊັ້ນຊະ. ຈັກໜ້ອຍຈຶ່ງຊິເອົາໃສ່ເນາະພີ່ນ້ອງ. ດຽວມາເບິ່ງກັນວ່າມັນຊິ ລົດຊາເລັງໜຶ່ງຊິເຕັມຢູ່ບໍ່ປຸ້ຍ ຫຼືວ່າຊິເຫຼືອເນາະ. ຊິເອົາພື້ນລົງໃສ່ເນາະພີ່ນ້ອງ. ເອົາຕົວໃຫຍ່ໃສ່ກ່ອນເນາະພີ່ນ້ອງ ຕົວໃຫຍ່ໃສ່ກ່ອນ ເພາະວ່າມັນຈັ່ງຊິໄໝ້ເບິດເນາະ ຕົວໃຫຍ່ ຕົວໃຫຍ່ໄວ້ລຸ່ມ. ເຮົາຕັ້ງຂຶ້ນເນາະພີ່ນ້ອງ ຕັ້ງຂຶ້ນ ນີ້ ຊຸມໃຫຍ່ໃສ່ຂ້າງລຸ່ມເບິດແລ້ວເນາະ ເນາະ. ກໍຊິເອົາຊຸມນ້ອຍຕໍ່ຂຶ້ນມາອີກເນາະ ຈົນເຕັມພຸ້ນນະພີ່ນ້ອງເນາະ. ຍັດຊ້ອນໃສ່ ຊຸມນ້ອຍຊ້ອນໃສ່ ເຮັດຈັ່ງໃດກໍໄດ້ວ່າຊະ ໃຫ້ມັນໃສ່ໄດ້ຫຼາຍໆເນາະ. ອັນນີ້ໃສ່ເຕັມເນາະພີ່ນ້ອງ. ເອົ້າ ບໍ່ແນ່ກະຢ່າມັນພີ່ນ້ອງເນາະ ຄືຈັ່ງຊີ້ນີ້ມັນກະຂີ້ຄ້ານພັນເນາະພີ່ນ້ອງ ຕ້ອງພັນສັ້ນໆ ສັ້ນໆມາໃສ່ກະຢ່າມັນ ເອົາຊ່ຳທີ່ເຮົາໄດ້ເນາະ ຫຼາຍໆເຕີບເນາະ ເກືອບເບິດ ເຫຼືອໜ້ອຍດຽວນະ ສາເດັກເນາະ. ຮຽບຮ້ອຍ ງ່າຍໆ ນີ້ ເອົານີ້ອັດໄວ້ເນາະ. ໂອ້ຍ ລັອກເຄິ່ງລະ ລັອກບໍ່ໄດ້ບໍ່ຈັກເນາະ. ລອງລັອກກ່ອນພີ່ນ້ອງເອີຍ ນີ້ ລັອກ ຕອນນີ້ອັດຮຽບຮ້ອຍເນາະພີ່ນ້ອງ ແໜ້ນໜາຖາວອນ. ຂັ້ນຕອນຕໍ່ໄປມີແຕ່ວ່າຈູດໄຟເນາະພີ່ນ້ອງ ງ່າຍໆ ເຕົາ ແບບເຮັດງ່າຍໆເນາະ ບໍ່ຕ້ອງປັ້ນດິນປັ້ນຫຍັງ ເຮັດເຕົາຄູ່ມື້ນີ້ ໃສ່ຖັງອັນນີ້ເຜົາຄັກພີ່ນ້ອງ. ອັນນັ້ນພີ່ນ້ອງ ຕອນນີ້ດັງໄຟເນາະ ບໍ່ວ່າຊິຕິດຈັກມຸ ຖ້າມັນບໍ່ຕິດແຕ່ນີ້ ຫາຄ່ຳກໍແມ່ນມອດໄວ້ເດີພີ່ນ້ອງ ບໍ່ຈູມັນຕໍ່ ມື້ອື່ນເຊົ້າຈະມາຈູຕໍ່ເນາະ ເພາະໄມ້ມັນກະເປັນໄມ້ປຽກແດ່ພີ່ນ້ອງເອີຍ. ຖ້າເຮົາຕັດໄວ້ແບບໄມ້ມັນຕາຍໝາດຫັ້ນ ຫັກຕິດໄວ້ຄາວດຽວກໍຕິດເນາະ. ນີ້ຄັນໄມ້ເປັນນີ້ກໍຊິນານຕິດ ເຫິງເຕີບເລີຍເພື່ອຊິຕິດ. ອີກຢ່າງໜຶ່ງກໍໄມ້ໃຫຍ່ແດ່ ເອົາໄມ້ໃຫຍ່ໃສ່ທັງລຸ່ມ ມັນກໍຊິນານຕິດແດ່. ກໍຊິໃສ່ພື້ນດັງນີ້ກໍຊິໃສ່ຫຼາຍເຕີບຢູ່ເພື່ອຊິຕິດ. ຖ້າໄມ້ຕາຍໝາດນີ້ຄາວດຽວກໍຕິດ ມັນກໍຈະບໍ່ເປືອງພື້ນທີ່ເຮົາຈູເນາະ. ແຕ່ວ່າບໍ່ດອນຕັດໄວ້ ຕັດໄວ້ ຕັດໄວ້ບໍ່ໄດ້ຫຼາຍເນາະ ໃຫ້ມັນຕາຍໝາດ ມັນເຮົາຈັ່ງເອົາມາເຜົາ ບາດນີ້ມັນກໍຕິດງ່າຍ. ຈັ່ງຊີ້ແຫຼະ ມັນເຫຼືອນີ້ ຍັງຊິໄດ້ກໍເປັນອາທິດ ເຮົາຈັ່ງຊິໄດ້ເຜົາເທື່ອໜຶ່ງ ມັນກໍເລີ່ມຕາຍໄປນຳ. ນີ້ຄືຈັ່ງຊັ້ນເນາະ ມັນກໍໄດ້ແລ້ວເຕົາໜຶ່ງ. ນີ້ໄມ້ເຄາະນີ້ ນີ້ໄດ້ແລ້ວເຕົາໜຶ່ງ ກັບໄມ້ມ່ວງປະສົມກັນຕັດໄວ້ ກໍໄດ້ແລ້ວເຕົາໜຶ່ງ. ຕົ້ນອັນນີ້ອີກເຕົາໜຶ່ງເນາະ ກໍສອງເຕົາເດ້ໃນນານະ ພໍໄດ້ລ້າງຍາມຝົນ ຝົນດິນເນາະພີ່ນ້ອງ ພໍໄດ້ໄປຊື້ເຂົາ. ໂອ້ ຈູໄຟໃສ່ແລ້ວຄວັນຂຶ້ນຄັກພີ່ນ້ອງ ສົງໄສຕິດນຳແດ່ແຫຼະທາງໃນນີ້ ແບບມັນເລີ່ມຕິດແດ່ແຫຼະພີ່ນ້ອງເອີຍ. ນ້ຳຄວັນ ຄວັນ ເລີ່ມຕິດນະ ເລີ່ມຕິດນະ ເພາະວ່າຈູມັນເລີຍເນາະພີ່ນ້ອງ ໃຫ້ມັນຕິດ. ບາດມັນຕິດແລ້ວ ເຮົາກໍເຊົາຈູໂຕນີ້ເນາະ ເຊົາດັງໄຟ ໃຫ້ມັນໄໝ້ເອງຢູ່ໃນພຸ້ນ. ດຽວເຮົາຊິມາຣີວິວແນວຕັດເຮົາພີ່ນ້ອງ ນີ້ ຕັດໄດ້. ດວກສະບາຍ. ນີ້ກໍຕັດຮຽບຮ້ອຍເນາະພີ່ນ້ອງ ຂົນມາກອງໄວ້ອີກຖ້ຽວໜ້າເນາະ. ຖ້າຈົກໂຕນີ້ ຊຸດນີ້ກໍເຜົາຕໍ່ອີກເນາະ. ຍັງຫຼາຍພີ່ນ້ອງ ໄມ້ເນາະ ຖ້າຮູນີ້ ເຜົາພໍໄດ້ຫຼັງ ຍາມບໍ່ມີວຽກເນາະພີ່ນ້ອງ ເຮົາຈັ່ງເຜົາ. ຍາມໃດມີວຽກມີງານ ເຮົາກໍບໍ່ໄດ້ເຜົາ. ນີ້ຕອນນີ້ 4 ໂມງປາຍ 5 ໂມງເນາະ ບໍ່ຮູ້ວ່າຊິຕິດຫຼືບໍ່ຕອນແລງນີ້. ຄັນວ່າມັນຕິດຕອນແລງກໍສໍ້ອີກໄດ໋ນີ້ພີ່ນ້ອງ ຕ້ອງໄດ້ອອກມາເບິ່ງນຳນະ ເພາະວ່າເຮົາ ຄັນວ່າມັນຕິດ ປະຮອດມື້ອື່ນເຊົ້າ ຢ້ານມັນຊິໄໝ້ເບິດເນາະ. ຕ້ອງອອກມາຈອບອີກແລ້ວຕອນແລງ ຄັນບໍ່ຊົງຊິຕິດດອກ ຄັນລອງຈູນໄປກ່ອນເນາະພີ່ນ້ອງ. ເຂົ້າເຂົາກະເລີ່ມຂຽວຂຶ້ນແລ້ວເນາະພີ່ນ້ອງ ຊຸມນີ້ອອກງາມຢູ່ພີ່ນ້ອງເອີຍ ແຕ່ວ່າຫວ່ານໂອເຄຢູ່ເນາະ ບ່ອນຫ່າງບ່ອນຖີ່ກໍມີຢູ່. ຫັດ ໂອ້ ຄືຈະວ່າຄັກເລີຍ ຂ້ອຍເຮັດປີນີ້ ເຮັດເອງເນາະ ເຮັດເອງໝົດຊຸຢ່າງພີ່ນ້ອງເອີຍ ຄາດເອງ ຫວ່ານເອງ ໄຖເອງ. ໂອ້ ທາງເທິງກໍເລີ່ມຂຽວລະ ອີກອາທິດໜຶ່ງຄືຊິໄດ້ສີດຢາຄຸມຫຍ້າເນາະພີ່ນ້ອງ ສີດຢາຄຸມຫຍ້າ ເພາະວ່າອັນນັ້ນນ້ອງກໍມາມື້ອື່ນເນາະ ເພາະວ່າສັ່ງຢາມາແຕ່ໄທພີ່ນ້ອງ ໃຫ້ພີ່ຕໍ່ເພິ່ນສັ່ງໃຫ້ ຢາຄຸມຫຍ້າເນາະ ຊິໄດ້ສີດຢາບາດນີ້ ຄັກລະບາດນີ້ ເຕົາກໍຊິໄດ້ເຜົາເລີຍ ແບບຢູ່ນາເລີຍເນາະພີ່ນ້ອງ ເພາະວ່າເຮົາຕ້ອງເຝົ້າເຂົ້າ ເຝົ້າງົວ ເຝົ້າຄວາຍ ເຮົາເຮັດກ່ອນໝູ່ແດ່ ອີກຢ່າງໜຶ່ງນາເຮົາກໍຕີນບາດແດ່ ແບບງົວເຂົາປ່ອຍເລີຍແທ້ໆ ກໍຍັງຊິເຮັດຮົ້ວໄຟຟ້າໄວ້ຢູ່ເນາະພີ່ນ້ອງ ກໍເລີຍເຜົາຄືເກົ່າຫັ້ນແຫຼະພີ່ນ້ອງ ເຮັດກະ ມັນກໍບໍ່ຢູ່ດອກເຮັດ ບໍ່ຄືຮົ້ວອັນນີ້ເຮົາໄດ໋ ຮົ້ວແຖວບ້ານເຮົາມັນເກັ່ງເດ້ ເຮັດກັນບໍ່ນີ້ມັນກໍໂດດຂ້າມໂລດ. ໂອ້ ທາງນັ້ນຂຽວເບິດລະ. ກ່ອນຊິເມືອເກືອໄກ່ເນາະພີ່ນ້ອງ ເອົາເຂົ້າໃຫ້ເພິ່ນລະ. ໂອ້ ໂອ້ ໄປນອນຢູ່ນາໝາກຈັບ ໂອ້ ເພາະມັນມີໄກ່ໃຫຍ່ມັກຕີໄກ່ນ້ອຍເນາະ. ເກືອເຂົ້າເປືອກຢ່າງດຽວ ຫົວເຂົ້າເປືອກເຮົາຫຼາຍເນາະ ເອົາມາເກືອໄກ່ນຳພີ່ນ້ອງເອີຍ. ສອບໂຕໃດມັນແບບ ມັນບໍ່ງາມຫັ້ນນະ ເວລາໄປພົ່ນເຂົ້ານາເຂົາ ແບບໂຕໃດມັນບໍ່ງາມ ເຮົາເອົາມາເກືອໄກ່. ບໍ່ທັນໄດ້ປ່ອຍ ຖ້າເຂົ້າໃຫຍ່ພຸ້ນແຫຼະ ປ່ອຍຕອນນີ້ບໍ່ໄດ້ແລ້ວ ເຄຍເນາະ. ຄັນປ່ອຍນີ້ໃຫຍ່ໄວຂະໜາດນີ້ ເພາະວ່າຍາມຝົນຫຍ້າມັນຫຼາຍ ມັນຕອດຫຍ້າ ແມງໝອກແມງໄມ້ກໍຫຼາຍເນາະ. ຄ່ຳ ຕອນນີ້ 5 ໂມງປາຍເນາະພີ່ນ້ອງ ຕາເວັນທັນຕົກພູຢູ່. ຊ່ວງນີ້ແຈ້ງໄວແລ້ວກໍນານຄ່ຳເນາະ 5 ໂມງນີ້ແຈ້ງລະ 5 ໂມງເຊົ້າ ນີ້ 6 ໂມງປາຍພຸ້ນແຫຼະ ຕາເວັນຕົກພູ. ເຮັດວຽກຫຼາຍໆຢູ່ ຍາມຊ່ວງນີ້ ຍາມກາງເວັນ. ໄປພີ່ນ້ອງ ໝໍລອນຊິໄດ້ປິດຄລິບໄປພຽງສ່ຳນີ້ເນາະພີ່ນ້ອງ ພໍ້ກັນ EP ໜ້າພີ່ນ້ອງ.